ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີວັນອາທິດເດີເນາະ. ມື້ນີ້ເຮົາຢູ່ທີ່ສວນສາທາລະນະເນາະ ເພິ່ນຮ້ອງວ່າ Parc Saint-Estèphe. ຕອນນີ້ເປັນເວລາທ່ຽງເນາະ ທ່ຽງເຄິ່ງ 12 ໂມງ 30 ອອກມາ ມື້ນີ້ອອກມາກິນເຂົ້າ ປິກນິກກິນເຂົ້າທ່ຽງກັນ. ເບິ່ງສອງພໍ່ລູກເພິ່ນຍ່າງນຳໜ້າໄປກ່ອນແລ້ວ. ໂອ້ ອາກາດນີ້ກະຄຶ້ມໆ ຊ່ວງນີ້ກະບໍ່ໜາວແຮງເນາະ ແຕ່ວ່າມັນຄຶ້ມ. ດຽວຊິພາຍ່າງເລາະຊົມໜ້ອຍໜຶ່ງເນາະ ສວນເພິ່ນ. ກໍພໍດີວ່າທ້າຍເດືອນນີ້ເນາະ ຊິເປັນວັນເກີດລູກສາວນະ ກໍເລີຍວ່າພາກັນຖືໂອກາດມາກິນອັນນະ ປິກນິກຢູ່ນີ້ເນາະ ແລ້ວກໍຊິມາເບິ່ງສະຖານທີ່ພ້ອມເນາະ ວ່າອັນ ຊິເປັນຕາຈັດງານບໍ່ ເພິ່ນມີຫຍັງແດ່ເນາະ. ຊິແມ່ນແຖວນີ້ບໍ່? ເບື້ອງນີ້ກະເຂົ້າມາ ທາງເຂົ້າເບື້ອງນີ້ເນາະ ເຂົ້າມາກະມີບ່ອນໂຕະນັ່ງ. ໂຕນີ້ແມ່ນບ່ອນອັນນ່າ ເຮົາອັນມາປີ້ງໄດ້ບໍ່? ປີ້ງເຮົາຕ້ອງເຊົ່າ ຕ້ອງໂທຫາຕຳຫຼວດໃຫ້ ວ່າມື້ໃດເຮົາຢາກມາໃຊ້ ແລ້ວກະເຂົາຈະມາເປີດໃຫ້. ໃສ່ກະແຈແຫຼະ ບໍ່ມີໃຜມາເດ້ ມາຈອງ ຕ້ອງມາຈອງ. ເຮົາຕ້ອງອັນນ່າ ມາຈອງກັບເຈົ້າໜ້າທີ່ເພິ່ນເນາະ. ນີ້ ເພິ່ນມີເບີໂທຫຍັງໃຫ້ພ້ອມເນາະ ຈອງ ຖ້າວ່າເຮົາເຮັດ ມີແບບເອົາຂອງມາກິນ ຈັດເປັນບາບີຄິວ ປີ້ງຈີ່ຫຍັງຫັ້ນນະ ແລ້ວກະ ໄປຈອງບ່ອນນະ ມື້ໃດແລ້ວກະມາໃສ່ເລີຍນີ້ ມາປີ້ງນີ້ເລີຍ. ຊິເອົາບ່ອນນີ້ເລີຍບໍ່? ທາງເຂົ້ານີ້ເລີຍບໍ່? ແຕ່ວ່າທາງເຂົ້າເບື້ອງນີ້ມັນກະໃກ້ເນາະ ເພາະວ່າຈອດລົດແລ້ວກະຍ່າງເຂົ້າມາເລີຍ. ນີ້ເພິ່ນມີໂຕະ ໜຶ່ງ ສອງ ສາມ ສີ່ບ່ອນ ແລ້ວກະບ່ອນຫຼິ້ນເດັກນ້ອຍ ຜູ້ໃຫຍ່ອອກກຳລັງກາຍເນາະ. ດຽວເຮົາລອງຍ່າງໄປເບິ່ງອີກຟາກໜຶ່ງເນາະ. ໂຕນີ້ເພິ່ນລັອກກະແຈໄວ້ໂຕນີ້ ບ່ອນປີ້ງ. ນີ້ເຮົາມາດັງໄຟໃສ່ບ່ອນນີ້ເນາະ ເອົາຖ່ານ ຊື້ຖ່ານມາຫຼາຍໆ ແລ້ວກະດັງ ແລ້ວກະຫາແຕະຫາຫຍັງມາຕັ້ງ ແລ້ວກະເອົາກະແຈນຳເພິ່ນມາໄຂເຮັດ ກະສະດວກສະບາຍດີເນາະ. ດຽວລອງໄປເບິ່ງບ່ອນຖັດໄປເນາະ. ມັນຊິມີຕື່ມອີກບໍ່? ກະຊິຫຼາຍເນາະ. ນີ້ ບ່ອນນີ້ກະແມ່ນ ປີ້ງບ່ອນນີ້ກະໄດ້ ແລ້ວກະມີທາງເທິງຫັ້ນອີກ ຫຼາຍຢູ່ເນາະ. ສວນໂຕນີ້ກະແມ່ນໃກ້ບ້ານແດ່ເນາະ. ນີ້ເດ ຢູ່ທາງເທິງ ດຽວເຮົາຊິຖ່າຍໃຫ້ເບິ່ງ. ກະມີຄົນມາອັນ ມາເຮັດປິກນິກຢູ່ຊັ້ນເທິງເນາະ. ດຽວຊູມໃຫ້ເບິ່ງໜ້ອຍໜຶ່ງ ຊິບໍ່ໃກ້ຫຼາຍເນາະ. ນີ້ ແຕ່ວ່າເຂົາເຈົ້າເອົາແນວກິນມາກິນຊື່ໆເນາະ ບໍ່ໄດ້ມີປີ້ງຈີ່ຫຍັງ. ອຶບໆ ໂອ້ ແດດອອກແລ້ວ ມີແຮງໜ້ອຍໜຶ່ງ. ອຶບ ໂອ້ຍ ວ້າວ ແດດອອກແລ້ວເນາະ ມີແຮງໜ້ອຍໜຶ່ງ. ເຮົາຄືບໍ່ນັ່ງຮົ່ມໜ້ອຍໜຶ່ງເດ ມັນເຫຼື້ອມຕາ. ນີ້ເດ ເອົາໂຕນີ້ບໍ່? ເອົາຂຶ້ນໂຕເທິງນີ້ບໍ່? ຂຶ້ນໄປໃກ້ໆເຂົາເຈົ້າໜ້ອຍໜຶ່ງ. ໂຕນີ້ບໍ່? ນີ້. ມີຮົ່ມໜ້ອຍໜຶ່ງ ບໍ່ເປັນຫຍັງຫັ້ນເນາະ. ທາງເທິງພວກເພິ່ນກໍມາຈັດງານຄືກັນ ແລ້ວກະເບື້ອງນີ້ມີສວນເດັກນ້ອຍຫຼິ້ນ ເພິ່ນກະໃສ່ຮົ້ວຢ່າງດີເນາະ ເພື່ອປ້ອງກັນບໍ່ໃຫ້ເດັກນ້ອຍແລ່ນອອກໄປໂລເລ. ແລ້ວກະບຶງນ້ຳ ນັ່ງເບື້ອງນີ້ກະຄັກເນາະ ໂຕບ່ອນເຮົານັ່ງກິນນີ້ນະ. ໂອ້ ຫາກແຕ່ຊິຂີ້ຄ້ານຍ່າງປີ້ງ ຄັນຊິປີ້ງຕ້ອງປີ້ງຂຶ້ນ ຍ່າງຂຶ້ນໄປເທິງ ໄກຢູ່. ຄັນໂຕເມື່ອກີ້ນີ້ໃກ້ບ່ອນນັ່ງ ຄິດວ່າຄືຊິບໍ່ປີ້ງດອກເນາະ ເບິ່ງຕົວຈິງ. ແຕ່ວ່າສະຖານທີ່ນີ້ໂອເຄລະ ເຮົາມາຈອງ. ມີບ່ອນຫຼິ້ນເດັກນ້ອຍ ນີ້ກະຫຼິ້ນເດັກນ້ອຍ ຄັນຈະເອົາເດັກນ້ອຍມານີ້ ມີບ່ອນສະເກັດຢູ່ພຸ້ນ. ຄິດວ່າຢູ່ຟາກໜ້າຄືກັນ ຂ້ອຍຢາກໄປຟາກໜ້າ ມີບ່ອນຫຼິ້ນຫຼາຍ ແຕ່ນັ້ນກະຍ່າງ. ມື້ນີ້ແຫຼະແມ່ໂຕມາເກືອເບັດໃຫ້ໄດ້ ແຕ່ໂຄວິດ. ບ່ອນນີ້ບໍ່ ເຮົາມາເຮັດອັນຫຍັງກໍ ເຮົາເຮັດຕີນໄກ່ມາຢືນກິນ. ແມ່ໂຕບໍ່ຈື່ ດົນລະເນາະ ບໍ່ໄດ້ມາເຫິງລະ 3 ປີນະ 3-4 ປີ ຕັ້ງແຕ່ລູກຍັງບໍ່ທັນເກີດພຸ້ນນະ. ມີບ່ອນເຕະບານ ມີຫຼາຍແນວຫຼິ້ນນະນີ້ ມັນກໍນ້ອຍໆນະ ເຮົາບໍ່ໄດ້ຈຳເປັນເບິ່ງຫຼາຍນະ. ຄັນເດັກນ້ອຍມາແລ່ນນີ້ ມັນກໍ ມັນແຄບໆ ໄປຊອກຫາ. ເໝາະສົມຢູ່ ຄັນມັນແດດ ຂໍໃຫ້ມັນແດດອອກເນາະ ໄດ້ເບິ່ງອາກາດ ໂອ້ຍ ຄຶ້ມລຶມໆຢູ່ ບໍ່ເປັນຕານັ້ນຊະ. ຄຶ້ມບໍ່ເປັນຫຍັງດອກ ນັ່ງນີ້ ເພິ່ນເອົາ ໂຕນີ້ຕ້ອງເອົາຢູ່ນີ້ ຈັ່ງຄົນອ້ອມຫຼາຍນີ້. ເອົາບ່ອນເທິງນີ້ເນາະ ບ່ອນຄົນເຂົາເຈົ້າອັນ ຈະມີຕັ່ງອ້ອມນີ້ ເຂົາເຈົ້າຢາກນັ່ງຫຼາຍຄົນນີ້. ແລ້ວກໍຄັນເຮົາຢາກຈອງໂຕປີ້ງ ເຮົາກໍ ມັນກໍໃກ້ແດ່ ເພື່ອໄດ້ຄົນຫຼາຍວ່າ. ມາ ເຮົາມີຫຍັງກິນແດ່ມື້ນີ້? ເຮົາມີຫຍັງກິນແດ່? ນີ້ລະກິນກ່ອນແລ້ວນະ ນີ້ລະຫິວແລ້ວ. ສະບາຍດີທ່ານຜູ້ຊົມແດ່ໄວໂລດ. ສະບາຍດີ. ສະບາຍດີ. ກິນເຂົ້າກັບໂກລາລີເດີ. ໂອ້ ວັນນີ້ກິນແຊນວິດ ຫິວເຂົ້າແລ້ວ. ຈະແບ່ງມາພີ່ ເຂົ້າຫຼາຍໆເດີລູກ. ມັນກໍໂອເຄຢູ່ ມີແຕ່ເຮົາເຂົ້ານີ້ຄັບ ບໍ່ໄດ້ໄກ. ນົກກໍເລີ່ມຢາກມາຂໍເຂົ້າກິນແລ້ວນີ້ນະ ຍ່າງເຕາະແຕະເຕາະແຕະມານີ້ນະ. ເບິ່ງເຮົາມີຫຍັງກິນແດ່ມື້ນີ້ ມີຫຍັງກິນແດ່? ເພາະວ່າຢູ່ນີ້ມັນດີແລ້ວ ທ່ານຜູ້ຊົມເບິ່ງ ຄັນໝູ່ຄົນບໍ່ຫຼາຍນະ ມີຂະໜົມ ອາ ຈັກນ້ອງຊິໄປ ເຮົາຊື້ສະຫຼັດເນາະ ສະຫຼັດທູນາ ນີ້ ໂຕລະກັບ ສະຫຼັດຊົ່ວໂມງ ຂໍໂທດ ນ້ຳດື່ມ ກິນນະ ກິນ ນັ່ງ ໂອ້ ໃສ່ບ່ວງເຮົາດູຊິ ຫາບ່ວງ ຂອງກິນປາໆນີ້ລູກ ເອົານ້ຳບໍ່? ເອົາ ຢາກໄດ້ບ່ວງ ເຈົ້າບໍ່ໄດ້ໃຊ້ບ່ວງລູກ. C'est bon? ເອົາໂຕ saucisson ຂະໜົມເນາະ ເອົາແກ້ມກ່ອນຊະນະ. ບໍ່ແຫຼະ ໃສ່ທາງໃນເລີຍນະ. ໃສ່ນຳກັນບໍ່? ແຖວນີ້ກໍຫິວແລ້ວ. ຂອງຫວານເຮົາກໍຈະເປັນສະມູດຕີ້. ນົກເລີ່ມມາຂໍເຂົ້າກິນແລ້ວ ຫິວລະ. ຫຼາຍແທ້ໆ ນົກກັງແກນີ້ນະ. ເປັດ ໂອ້ ເປັດ ຕູດໆ ຕູດໆ ເພິ່ນມີຫ້ອງນ້ຳ. ຫ້ອງນ້ຳຢູ່ພຸ້ນຕິ ຂຽວໆພຸ້ນ ຄືຈັ່ງວ່າເຄີຍເຫັນຢູ່. ກິນນະ ກິນ. ໃຫ້ລູກກິນເຂົ້າກ່ອນເນາະ ເຮົາຈະກິນຕາມຫຼັງ. ຂອງປັກກິ່ງກໍຢູ່ໃກ້ໆ ມາກ່ອນ ມາແຕ່ເຊົ້າ ມາຈອງບ່ອນເຂົາເຈົ້າ. ກຽມສະຖານທີ່. ຄັນວ່າຊິມາເຮັດນີ້ກໍເຮັດຢູ່ນີ້ແຫຼະ ໃກ້ໆເຮືອນແດ່. ຄັນວ່າຊິເຮັດເຄັກນະ ກໍຊິໄປເອົາເຄັກຢູ່ເຮືອນຫຍັງ. ສັ່ງຢູ່ຕະຫຼາດເລີຍ. ກັດ ກັດເດ້ ກັດ ກັດ. ນະ ບໍ່ຕ້ອງ ບໍ່ບິ ກັດ ກັດກິນໂລດ ກັດ ກັດ ບໍ່ບິ ກັດ ກັດ ເອົາລະ ກັດ. ແຊບບໍ່? ມືຈົນແຂງ. ນີ້ເນາະ ກະປະມານນີ້ ບ່ອນສະຖານທີ່ເຮົາມາເບິ່ງ ມັນເປັນເລາະຍາວ ຄິດວ່າໂອເຄແຫຼະເນາະ. ມີບ່ອນດິນດິກນ້ອຍ ໄດ້ບ່ອນນີ້ກະວິວດີ ແຄມນ້ຳ ແລ້ວກະສະຖານທີ່ກະໂອເຄ. ມີແຕ່ເບິ່ງວ່າມື້ນັ້ນມັນຊິອາກາດດີບໍ່ເນາະ ອີກ 2 ອາທິດເນາະ ຄົບຮອບວັນເກີດລູກສາວ. ຈັກປີແລ້ວລູກ? ຮະ? ຈັກປີ? 3 ປີ. 3 ປີ. ຊິຮອດ 3 ປີແລ້ວ ໄວແທ້ໆ. ເດືອນ 9 ນີ້ກໍຊິເອົາໄປເຂົ້າໂຮງຮຽນແລ້ວ ກຽມໂຕໄປໂຮງຮຽນເນາະ. ໃຫ້ກິນນະ ໄປໆ ມາໆ ໄປ ເລີ່ມໄຂ. ຈິບ ກະດີແປ້ງເສຍ. ເຂົ້າຈີ່ນີ້ພາແຂນ ບໍ່ແມ່ນເຂົ້າຈີ່ອ່ອນ. ດຽວໄດ້ບໍ່? ໂອເຄ. ລະວັງຕົກ. ລະວັງຕົກ ໂດຍ ລະວັງຕົກ. ມາເລີ່ມໄຂກິນເຂົ້າເດີ ບັດນີ້ເດີ. ສະຫຼັດໂຕນີ້ເພິ່ນເຮັດຂາຍມາແຊບຢູ່ເນາະ ເປັນ ມີຫຍັງແດ່? ຊີຣຽວ ມີໝາກແຕງ ມີກະລົດ. ນ້ຳສະຫຼັດຢູ່ນີ້. ນີ້ແກ. ຫາ? ນີ້ແກ. ມີຫຍັງໃດ? ກິນບໍ່ ອັນນະ ກົມໆ ເອົາບໍ່ລູກ? ກົມໆ ບໍ່? ຢຳບົງ. ຢຳບົງ. ຈັງ ດຽວມາໃສ່ນີ້ໃຫ້. ເອົາໄໝ? ຊິກົມໆ ຊະຕຸ. ບໍ່ເອົາບໍ່? ສົ່ງມາເບິ່ງ ສົ່ງມາເບິ່ງ. ບໍ່ເອົາລະສົ່ງມາ ເອົາໃສ່ຄືນໄວ້. ບໍ່ເອົາ ຂອບໃຈ. ໂອ້ຍ ຈະກິນຊ່ອງບົງເວີຍ. ຂອງເຮົາທີ່ເດີນໃກ້ໆນີ້ ຄັນຫຍັງມາແຕ່ເຊົ້າ ຕ້ອງການເຂົ້າຈີ່ ຕ້ອງການຫຍັງ. ຈັກຊິເຮັດຫຍັງເນາະ ຍັງຄິດເມນູບໍ່ທັນໄດ້ ເມນູອາຫານ. ມື້ນີ້ກໍມີແຕ່ປີ້ງຈີ່ ເຂົ້າຈີ່ນັ້ນແຫຼະ ມາຮ່ວມກັນ ໝູ່ ຄັນຊິມາ ຈັກອີ່ນ້ອຍມັນຊິໄປບອກໂລຈັກມື້ໃດ. ວັນທີ 25 ຈັດບໍ່ໄດ້ແລ້ວ 26. 30 30 31 ມັນຖືກວັນແມ່ບໍ່? ໂອ້ໂຫ ວັນໃດວັນແມ່? 31 ບໍ່ວັນແມ່? ພໍດີ 31 ເດືອນ 5 ມັນຖືກວັນແມ່ເນາະ ທາງຝຣັ່ງເພິ່ນ. ຈັກຊິອັນ ໄປຖືແປ້ງເສຍ. ບໍ່ເປັນຫຍັງ ຄັນຄົນມາບໍ່ຫຼາຍກໍກິນສ່ຳໜຶ່ງກໍໄດ້ ພໍໄດ້ເປົ່າເຄັກໜ້ອຍໜຶ່ງກໍພໍແລ້ວເນາະ ບໍ່ໄດ້ຈັດງານໃຫຍ່ຫຍັງກະດະກະດໍດອກ. ແຕ່ວ່າເຮົາມາເບິ່ງສະຖານທີ່ນີ້ ມັນກໍສະດວກສະບາຍເນາະ ແບບວ່າເຮືອນເຮົາມັນກໍນ້ອຍ ມັນແຄບຫັ້ນນະ ມັນຊິເຊີນຄົນມາມັນກໍບໍ່ນັ້ນ ມັນບໍ່ທົ່ວເຖິງ ບໍ່ສະດວກ ວ່າຊັ້ນຊະ. ມາແບບສວນແບບນີ້ດີກວ່າ ເຮົາກໍຈຳກັດຄົນເອົາ. ໂອ້ ຮະ ເກືອບແລ້ວ. ແມ່ນຫຍັງ? ບັກນ້ອຍມັນຍ່າງໃກ້ນ້ຳ. ໂອ້ ວາງເນາະ ລູກ. ຕາຢ້ານເດ້ນີ້ນະ ແນ່ ຖືກບິດຫູລະ. ແມ່ຮ້າຍລະ ລະວັງລູກຕົກນ້ຳເນາະ. ໜ້າຕາສະຫຼັດຂອງເຮົາກໍປະມານນີ້ເດີທຸກຄົນ ເຊີນແຊບນຳກັນ ກິນງ່າຍໆ. ບໍ່ຕ້ອງໄປ ກິນງ່າຍໆເນາະ. ໂອ້ຍ ລືມຂາຕັ້ງ ລືມຂາຕັ້ງແລ້ວມື້ນີ້ນະ. ໄປປັກບໍ່ລູກ? ກັດກິນ ໄປກິນໄດ້ຫຼາຍ ຈະໄປກິນ ຈະໄປກິນສຳບົງ. Tu manges le pain avec le jambon, des petits bouts. Voilà. ດຽວກິນເຂົ້າກັນເດີເນາະ. ວ່າເຂົ້າຈີ່ ກິນ ກິນລູກ ຈະກິນບໍ່ໄດ້ລູກ ມັນດິບໂຕນີ້ນະ. ເອົາ ຄ່ອຍໆກິນ ມັນແຄ້ນຊື່ໆ. ບໍ່ດຶງອອກ. ກິນເຂົ້າປິກນິກຢູ່ສວນ. ຮະ? ອັນໃດລູກ? ເວົ້າຫຍັງບໍ່ເຂົ້າໃຈ. ກະລົດ ເອົາບໍ່? ເອົາບໍ່? Ah, non, on finit ça. Si tu veux aller au parc, on finit. Yam. Là, on finit deux là. Et on va au parc. Sinon, on y va pas. Vous savez, là, tous les jouets là-bas, si tu finis pas, on n'y va pas. ຖ້າມັນໄກ່ບໍ່ຊັດ. ຄັນເຮັດຢູ່ນີ້ກໍ ເຮົາກໍເຊີນຄົນໄດ້ຢູ່ປະມານ 10-20 ຄົນມາຮ່ວມ. ມັນຈະບໍ່ແຄບ ມັນຈະເພື່ອຈານເພື່ອຫຍັງ. ເບິ່ງພໍ່ເພິ່ນຖິ້ມອາຫານໃຫ້ນົກ. ໃຫ້ນົກ. ມາ ມາ ມາກິນເຂົ້າລູກ. ພຸ້ນນະ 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 ຫຼາຍແທ້ໆ. ມາເດີ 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 ບໍ່ໄປ. ຕອນນີ້ກໍກິນເຂົ້າແລ້ວເນາະ ດຽວມາເບິ່ງບັນຍາກາດຕອນແດດກຳລັງອອກເນາະ ວ່າມັນຊິເປັນຕານັ່ງບໍ່ເນາະ. ນັ່ງກິນເຂົ້າຕາກແດດ. ຄັນສົມມຸດວ່າມື້ນັ້ນມັນແດດຮ້ອນຫຼາຍເນາະ ຈັກຊິໄປນັ່ງແບບໃດ ຫຼືວ່າເອົາສາດມາປູເບື້ອງນີ້ ຫຼັງ ຢູ່ຮົ່ມໄມ້ນີ້ບໍ່ເນາະ. ບໍ່ໄປລູກ ຖ້າປ້າປ້າມາກ່ອນ. ຜູ້ນີ້ກໍຢາກໄປຫຼິ້ນນຳໝູ່. ຫື? ຈັກໜ່ອຍ ຖ້າປ້າປ້າມາກ່ອນ. ກິນຂະໜົມໃຫ້ມັນແລ້ວກ່ອນ. ເພິ່ນຢາກຂຶ້ນໄປເທິງຫັ້ນເນາະ. ກໍປະມານນີ້ເນາະ. ມາ ກິນນ້ຳສະມູດຕີ້ ແຊບບໍ່ລູກ? ໂດຍ ໂດຍ ຈັກໜ່ອຍ ຖ້າປ້າປ້າມາກ່ອນ ປ້າໄປເອົານ້ຳ. ມົດເນາະ ລະວັງມັນກັດເດີ. ດຽວເອົາຂີ້ເຫຍື້ອໄປຖິ້ມເນາະ. ໂອ້ຍ ສະບາຍຢູ່ ເພິ່ນມີບ່ອນຖິ້ມຂີ້ເຫຍື້ອໃກ້ໆ ມີໝົດທຸກຈຸດເນາະ. ມີແຕ່ລະວັງແຫຼະ ຄັນເດັກນ້ອຍນັ້ນຢູ່ແຄມນ້ຳນີ້ນະ ຢ້ານແຕ່ເຂົາມາແລ່ນນັ້ນ ຕົກນ້ຳເບື້ອງນີ້. ນັ່ງເບື້ອງນີ້ກໍໂອເຄເນາະ ຮົ່ມ. ມີແຕ່ເບິ່ງແຫຼະ ບັດແດດມັນອອກແລ້ວ ມັນຊິເປັນຕານັ່ງບໍ່? ຢ້ານມັນຮ້ອນແຮງ. ມັນກໍມີຄັນຮົ່ມແມ່ ໄດ້ ໄດ້ ເພາະວ່າເອົາສາດ ມີສາດ ມີຫຍັງ ມີຕັ່ງຕ່າງຫາກມາເສີມໄວ້ ນັ່ງຢູ່ຮົ່ມນຳ. ເອົາ ມີສາດ ໃຫ້ໂສ້ເອົາສາດມາໄຕ້ຕື່ມ. ຄັນວ່າຊິຈອງເບິ່ງນີ້ ຫຼືຈອງມື້ນັ້ນ ເອົາພວກນັ່ງແດ່ ພວກ ມີແຕ່ຕ້ອງເຜື່ອເປັນນ້ຳ ບໍ່ມີບ່ອນນ້ຳ. ເບິ່ງທາງເທິງ ຄັນມີຫ້ອງນ້ຳຫຼືບໍ່ ທາງເທິງພຸ້ນ ຫຼືວ່າມີແຕ່ຕັກ. ບັດນີ້ເຮົາຕ້ອງມາຊອກເບິ່ງຫ້ອງນ້ຳເນາະ ບັດນີ້ເນາະ. ມີຫ້ອງນ້ຳໃກ້ ເຮົາຈັດດົນບໍ່ໄດ້ເນາະ ແບບປະມານວ່າ 2-3 ຊົ່ວໂມງນີ້ໂອເຄຢູ່. ເຮົາຢູ່ເຫິງມັນຊິຍາກ ເພາະວ່າມັນບໍ່ມີຫ້ອງນ້ຳ. ຕ້ອງເບິ່ງ ຕ້ອງຍ່າງເບິ່ງທາງພຸ້ນ ຍ່າງເລາະເບິ່ງນີ້ ນັ້ນແຫຼະ. ໄປ ເຮົາກິນແລ້ວເຮົາມ້ຽນບັດນີ້ ເຮົາຍ່າງເລາະຕໍ່ເນາະ. ຊິພາຍ່າງເລາະຕໍ່ອີກໜ້ອຍໜຶ່ງ. ດຽວພາຍ່າງເລາະເບິ່ງຕໍ່ເນາະ. ສະຖານທີ່ເພິ່ນກະເປັນສວນແຄມບຶງ ມີບ່ອນນັ່ງກະປະມານນີ້ເນາະ ມີຕັ່ງແຕ່ລະຈຸດ ແຕ່ລະຈຸດແບບນີ້ ແບບນີ້ ແບບນີ້. ຖ້າວ່າບໍ່ຕ້ອງການມີໂຕະນະ ນີ້ຄືແບບຟາກເບື້ອງນັ້ນ ມີຄົນມາຕຶກເບັດພ້ອມເນາະ. ດຽວຊິຖ່າຍໃຫ້ເບິ່ງ ກ້ອງເຮົາຊູມບໍ່ໄດ້ໄກປານໃດເນາະ. ນີ້ ເພິ່ນມາຕຶກເບັດ. ມີທາງເຂົ້າເບື້ອງນີ້ຄືກັນ. ຮະ? ທາງເຂົ້າ ດຽວກໍຊິໄປເບິ່ງມີຫຍັງຢູ່ທາງພຸ້ນ ເບິ່ງລູກເອີຍ ໄປໄວ້ເບິ່ງ ຄັນມີບ່ອນຫ້ອງນ້ຳມີຫຍັງຢູ່ພຸ້ນຫຼືບໍ່. ເພິ່ນຊິໄປເບິ່ງຟາກເບື້ອງນັ້ນ. ເອົາມາ ແມ່ລູກຊິໄປນຳປ້າໆບໍ່? ໄປຍ່າງຊະນະ. ໄປ ໄປ ຊິໄປໄວ. ເພິ່ນຊິຍ່າງເລາະເບິ່ງອ້ອມທາງນັ້ນເນາະ. ຖືວ່າມີຫ້ອງນ້ຳໃກ້ ແຕ່ວ່າເຄີຍຈື່ວ່າມັນຢູ່ຟາກເບື້ອງນັ້ນນະ ບ່ອນທາງເຂົ້າພຸ້ນເບື້ອງນັ້ນ. ເບື້ອງນີ້ເພິ່ນອະນຸຍາດໃຫ້ມາເຮັດຕຶກປາໄດ້ເນາະ. Réserve de pêche ນີ້ເພິ່ນມີປ້າຍຂຽນບອກຢູ່ຕົ້ນໄມ້ນີ້. ຜູ້ໃດຊິມາແບບນັ່ງຕຶກປາຫຼິ້ນ ເປັນງານອະດິເລກນ້ອຍໆຂອງເຂົາເຈົ້າເນາະ. ຢຽບຕີນ ເປັນຫຍັງລູກ? ເປັນຈັ່ງໃດ? ໄປເຫັນມີບໍ່ຫ້ອງນ້ຳ? ບໍ່ ປິດເບິດແລ້ວ ບໍ່ມີ. ຄ່ອຍໆ ບໍ່ແລ່ນເດີ. ເອົາ ມີບ່ອນບາສເກັດບອນຢູ່ນີ້. ໄປ ຕອນນີ້ເຮົາຍ່າງກັບຄືນເມືອທາງເກົ່າເນາະ ບໍ່ໄດ້ອ້ອມ ບໍ່ໄດ້ອ້ອມໄປທາງນັ້ນ ມັນໄກໂພດ ບໍ່ມີຫຍັງ ເພາະວ່າເຮົາແນມເຫັນແລ້ວເນາະ. ໄປແຕ່ທາງນີ້ ບໍ່ຕ້ອງໄປ ກໍມີແຕ່ຕັ່ງນັ່ງທຳມະດາຊື່ໆ ຖ້າວ່າ ນັ່ງບ່ອນຫຼິ້ນບາສເກັດຢູ່ພຸ້ນ ເຕະບານຢູ່ພຸ້ນ. ເບື້ອງນີ້ເຂົາເຈົ້າມານັ່ງອັນນັ້ນ ມານັ່ງຕຶກປາ. ມັນມີບ່ອນ ກະແກນັ່ງພິງແດດ. າບໂດຍລວມຂອງສະຖານທີ່ກະມີປະມານນີ້ເນາະ. ໂຕນີ້ກະບ່ອນສວນຫຼິ້ນເດັກນ້ອຍ ທີ່ເຮົາເບິ່ງທາງດ້ານລຸ່ມເມື່ອກີ້ນີ້ເນາະ. ໂດຍລວມແຜນຂອງເຮົາກະຊິປະມານນີ້ເນາະທ່ານຜູ້ຊົມ. ເຮົາວ່າຊິມາ ຄິດວ່າຄັນຊິເອົາສະຖານທີ່ທາງດ້ານເທິງນີ້ ກະຊິແມ່ນບ່ອນເຮົານັ່ງກິນເຂົ້າເມື່ອກີ້ນີ້ເນາະ ແລ້ວກະມີເຕົາປີ້ງນັ້ນ ແລ້ວກະຟາກເບື້ອງນີ້ເຮົາກະ ຄັນວ່າເດັກນ້ອຍເຂົາເຈົ້າຢາກເຂົ້າມາຫຼິ້ນກະ ພໍ່ແມ່ກະມີຜູ້ໜຶ່ງ ຕ້ອງມີຜູ້ໜຶ່ງເຂົ້າມາເຝົ້າ. ກະຄລິບຂອງເຮົາມື້ນີ້ກະຊິມີສ່ຳນີ້ເນາະ ເພາະເຮົາອອກມາກິນເຂົ້າທ່ຽງປິກນິກກັບຄອບຄົວຢູ່ທີ່ແຊງແອສແຕບ ແລ້ວກະພໍດີໄດ້ມາເບິ່ງສະຖານທີ່ທີ່ຊິຈັດງານວັນເກີດໃຫ້ລູກສາວເນາະ. ໄດ້ສອງວຽກມື້ນີ້ ກະຟັງເບິ່ງເນາະ ຮອດມື້ນັ້ນແທ້ໆກະ ຖ້າມື້ນັ້ນອາກາດດີ ເຮົາກະຊິມາຈອງສະຖານທີ່ກັບເຈົ້າໜ້າທີ່ເພິ່ນໄວ້ເນາະ ແລ້ວກະເຊີນແຂກຄົນມາກິນມາຮ່ວມຫັ້ນແຫຼະເນາະ. ຂອບໃຈໝົດທຸກຄົນເດີທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເນາະ. ໂອກາດໜ້າພົບກັນໃໝ່. ບາຍບາຍ. ໄປຢ້ານຫຍັງໂຕບົວກັງມື້ນີ້? ເອະ ໄປຕະຫຼວດມາໂຕບົວກັງ ລະວັງໄປຊອຍ. ບາຍບາຍລູກ ບາຍບາຍ. ພົບກັນໃໝ່ຄລິບໜ້າເດີ. ເພິ່ນຊິມາຂີ່ຕະຫຼວດ. ເອົາ ເອົາ.